ມື້ອື່ນນີ້ຈະເກາະບ່ອນນີ້ນະພີ່ນ້ອງ. ທາງບ່າວແອນນີ້ຈະຕອກແຄ່ບ່ອນນີ້ເລີຍ ສົ້ນໄມ້ນີ້ ແລ້ວກະສົ້ນໄມ້ເບື້ອງນັ້ນ ແລ້ວກະຈະກາດໄມ້ສີ່ແປດນະພີ່ນ້ອງ ແລ້ວກະເອົາລົງມານີ້ໜຶ່ງອັນ ສອງອັນ ສາມອັນ ສີ່ອັນ ຫ້າອັນ ກະວ່າກັນໄປນະພີ່ນ້ອງ. ແລ້ວກະຈະມຸງຈະເຈີດລົງມາຊີ້ນະພີ່ນ້ອງ ຈະເຈີດລົງມາຊີ້ ໃຫ້ມັນສູງໆແດ່ເນາະ ແລ້ວກະໃສ່ເສົາຢູ່ນີ້. ຄືບ່າວແອນຈະເກາະນີ້ເກາະ 3 ແມັດນະພີ່ນ້ອງ ມັນຈັ່ງມີບ່ອນໄວ້ລົດໄວ້ລາງ ເພາະວ່າທາງເຮົານີ້ພາລະກິດມັນກະຍັງຫຼາຍຢູ່ເນາະພີ່ນ້ອງ. ຫຼັງຈາກນັ້ນກະໜ້າຈະ ຖ້າມີງົບປະມານກະຍັງຊິເຮັດເຮືອນເຮັດຊານໃຫ້ທາງນ້ອງເພິ່ນ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກະຈະເປັນບັນຍາກາດຍາມແລງໆເນາະພີ່ນ້ອງເນາະ ບັນຍາກາດ 5 ໂມງກວ່າໆແລ້ວ ກະຍັງຢູ່ບ້ານຂອງນ້ອງອາເບີຍເພິ່ນອີກຄືເກົ່າເນາະພີ່ນ້ອງເນາະ. ນີ້ແຫຼະ ກະຫຼັງຈາກທີ່ເຮົາໄປສັ່ງເສົາມາ ເພາະວ່າເສົາຍັງບໍ່ທັນມາ ກະເລີຍຖ້າຢູ່ນີ້ເນາະພີ່ນ້ອງ. ເຊິ່ງແມ່ນວ່າໄມ້ສີ່ແປດ ທາງບ່າວແອນກະໄດ້ສັ່ງມາເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງ ສັງກະສີກະສັ່ງມາແລ້ວ. ເຊິ່ງຝາກະແຕະນີ້ ຖ້າວ່າເຮົາເຮັດແລ້ວກະ ທາງເຮົາກະໜ້າຈະໄປເອົາເນາະພີ່ນ້ອງ ສັ່ງອຸປະກອນມາຄົບ. ຫຼັງຈາກນີ້ມື້ອື່ນທາງເຮົາກະອາດຈະລົງມືທຳເນາະພີ່ນ້ອງ ເພາະວ່າສັ່ງອຸປະກອນມາ ເຮົາກະອາດຈະເຮັດແຕ່ເຊົ້າເນາະພີ່ນ້ອງ ເພື່ອໃຫ້ມັນບໍ່ແດດ ມັນທັນເວລ່ຳເວລາຫັ້ນແຫຼະເນາະພີ່ນ້ອງເນາະ. ຖ້າວ່າເຮົາຢູ່ໄປສັ່ງນຳແດ່ ມາເຮັດນຳແດ່ ກະຈະເສຍເວລ່ຳເວລາຫັ້ນແຫຼະເນາະພີ່ນ້ອງເນາະ. ກະເລີຍຖ້າເສົາ ບໍ່ຮູ້ວ່າເພິ່ນຊິມາຫຼືບໍ່ ຄ່ຳປານນີ້ເນາະພີ່ນ້ອງເນາະ. ຈັ່ງໃດບ່າວແອນກະຂໍຂອບບຸນຂອບຄຸນທາງພໍ່ຊາກອງມະນີເນາະພີ່ນ້ອງ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ເນາະພີ່ນ້ອງ ແລ້ວກະທາງເອື້ອຍສຸຊາດານຳແດ່ເນາະພີ່ນ້ອງເນາະ ຫຼາຍໆຄົນ ແລ້ວກະທາງເອື້ອຍນົກນຳແດ່ເນາະພີ່ນ້ອງເນາະ. ຈັ່ງໃດກະຂໍຂອບບຸນຂອບຄຸນທັງສາມທ່ານ ສີ່ທ່ານເພິ່ນເນາະພີ່ນ້ອງ. ຈັ່ງໃດກະປີໃໝ່ນີ້ກະຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພໄຂ້ເຈັບເນາະ ລ່ຳລວຍ ລ່ຳລວຍໃນໜ້າທີ່ການງານ. ພໍ່ແມ່ພີ່ນ້ອງ FC ຫຼາຍໆຄົນກະຄືກັນເນາະພີ່ນ້ອງເນາະ ຖ້າວ່າຄົນໃດທີ່ເຂົ້າມາຮັບຊົມຄລິບບ່າວແອນ ກະຂໍໃຫ້ມີແຕ່ຄວາມສຸກກາຍສຸກໃຈຄືກັນເນາະພີ່ນ້ອງ ເບິດສູ່ຄູ່ສູ່ຄົນຫັ້ນແຫຼະ ເວົ້າບໍ່ຊັ້ນຊະ ຄົນທີ່ເຂົ້າມາຕິດຕາມເນາະພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະພີ່ນ້ອງ. ນີ້ແຫຼະບັນຍາກາດຍາມແລງໆເນາະພີ່ນ້ອງເນາະ. ກະໂອເຄເນາະພີ່ນ້ອງ ກະຊັ້ນກະຈະໃຫ້ພໍ່ແມ່ພີ່ນ້ອງ FC ເບິ່ງບັນຍາກາດເນາະພີ່ນ້ອງເນາະ ແລ້ວກະເບິ່ງໄມ້ທີ່ບ່າວແອນຊື້ມາ FC ກະ ໂອ້ ເສຍດາຍເດ້ ເພິ່ນວ່າ ສ້າງອັນຕໍ່ເຕີມກະຕ໊ອບພັດໄມ້ງາມກວ່າໂຕເຮືອນໃຫຍ່ ກະຈັກເຮັດຈັ່ງໃດເນາະພີ່ນ້ອງ ມັນງາມ ເພິ່ນວ່າຢາກໃຫ້ເອົາເຮັດເຮືອນໃຫຍ່ ເພິ່ນວ່າເນາະພີ່ນ້ອງ. ເຮືອນໃຫຍ່ກະດຽວຈັ່ງວ່າກັນທີຫຼັງເນາະພີ່ນ້ອງ ເອົາໂຕນີ້ໄປກ່ອນເນາະ ເອົາທີລະຂັ້ນຕອນຫັ້ນແຫຼະເນາະພີ່ນ້ອງເນາະ. ຫຼັງຈາກນັ້ນກະໜ້າຈະເຮັດນີ້ແຫຼະ ຮົ້ວເນາະພີ່ນ້ອງ ເຮັດໃສ່ຕາໜ່າງ ແລ້ວກະເຮັດຄືບ້ານບ່າວຊາຍພົນຫັ້ນແຫຼະເນາະພີ່ນ້ອງເນາະ ໃຫ້ມັນງາມ. ແລ້ວຫຼັງຈາກນັ້ນກະຈັ່ງຄ່ອຍເຮັດໄປທີລະຂັ້ນຕອນເນາະພີ່ນ້ອງເນາະ. ດຽວອັນນີ້ກະຈະເຮັດໃຫ້ໃໝ່ເນາະພີ່ນ້ອງ ແນວອັດເຮືອນຂ້າງນອກ ເບີຢ້ານຂະໂມຍເພິ່ນເຂົ້າມາເນາະພີ່ນ້ອງເນາະ. ໂອເຄ ຄັນຊັ້ນກະໃຫ້ເບິ່ງບັນຍາກາດຍາມແລງໆກ່ອນເນາະພີ່ນ້ອງເນາະ. ນີ້ແຫຼະເນາະພີ່ນ້ອງ ບັນຍາກາດຍາມແລງໆ 5 ໂມງກວ່າໆແລ້ວພຸ້ນເນາະ. ໄທບ້ານເພິ່ນກະຈົນມາແຕ່ໄຮ່ແຕ່ນາເນາະພີ່ນ້ອງ. ໂອ້ ໂອ້ ທາງເຮົານີ້ກະຍັງຢູ່ນີ້ແຫຼະເນາະພີ່ນ້ອງເນາະ ຖ້າບ່າວຫຼ້າມາ ເວົ້າບໍ່ຊັ້ນຊະ ເພາະວ່າທາງເຮົານີ້ບໍ່ໄດ້ມີທີ່ພັກເລີຍພີ່ນ້ອງ ອາໄສພັກແຕ່ໃນບ້ານຍາດບ່າວຫຼ້າເນາະພີ່ນ້ອງ. ມາດິ ເພິ່ນຂີ່ລົດມາແຕ່ນາບໍ່ເນາະ ພີ່ນ້ອງ. ນີ້ແຫຼະ ຫຼັງຈາກນັ້ນທາງເຮົາກະຈະເຮັດຮົ້ວໃຫ້ເນາະພີ່ນ້ອງ ຊື້ຕາໜ່າງມາ ເພາະວ່າທາງບ່າວພອນເພິ່ນສັ່ງຫຼັກຮົ້ວມາເປັນທີ່ລຽບຮ້ອຍແລ້ວ. ນີ້ຫຼັກຮົ້ວກະງາມຢູ່ເນາະພີ່ນ້ອງ ໄຄກວ່າຫຼັກຮົ້ວພໍ່ຕູ້ໂຈຍເພິ່ນຢູ່. ນີ້ແຫຼະ ມື້ອື່ນນີ້ຈະເກາະບ່ອນນີ້ນະພີ່ນ້ອງ. ທາງບ່າວແອນນີ້ຈະຕອກແຄ່ບ່ອນນີ້ເລີຍ ສົ້ນໄມ້ນີ້ ແລ້ວກະສົ້ນໄມ້ເບື້ອງນັ້ນ ແລ້ວກະຈະກາດໄມ້ສີ່ແປດນະພີ່ນ້ອງ ແລ້ວກະເອົາລົງມານີ້ໜຶ່ງອັນ ສອງອັນ ສາມອັນ ສີ່ອັນ ຫ້າອັນ ກະວ່າກັນໄປເນາະພີ່ນ້ອງ. ແລ້ວກະຈະມຸງຈະເຈີດລົງມາຊີ້ນະພີ່ນ້ອງ ຈະເຈີດລົງມາຊີ້ ໃຫ້ມັນສູງໆແດ່ເນາະ ແລ້ວກະໃສ່ເສົາຢູ່ນີ້. ຄືບ່າວແອນຈະເກາະນີ້ເກາະ 3 ແມັດນະພີ່ນ້ອງ ມັນຈັ່ງມີບ່ອນໄວ້ລົດໄວ້ລາງ ເພາະວ່າທາງເຮົານີ້ພາລະກິດມັນກະຍັງຫຼາຍຢູ່ເນາະພີ່ນ້ອງ. ຫຼັງຈາກນັ້ນກະໜ້າຈະ ຖ້າມີງົບປະມານກະຍັງຊິເຮັດເຮືອນເຮັດຊານໃຫ້ທາງນ້ອງເພິ່ນ 5 ຄູນ 6 ແມັດບໍ່ ຫຼືວ່າຈັ່ງໃດກະວ່າກັນໄປເນາະພີ່ນ້ອງເນາະ. ກະເລີຍຈະຫາບ່ອນໄວ້ລົດໄວ້ລາງເຮົາ ເພາະວ່າມັນບໍ່ມີບ່ອນພັກບ່ອນເຊົາຫັ້ນແຫຼະ. ອັນນີ້ໄຄແດ່ ຖ້າວ່າມີບ່ອນໄວ້ລົດໄວ້ລາງ ກະເພາະວ່າເຮົາມີນ້ຳບາດານແລ້ວ ອາໄສຕື່ນມາຍາມເຊົ້າອາບນ້ຳໃນ ຫຼືວ່າຊ່ວຍໜ້າຊ່ວຍຕາຢູ່ໃນນີ້ນະພີ່ນ້ອງ. ກະພັກຢູ່ເຮືອນເພິ່ນກະໄດ້ຢູ່ ແຕ່ວ່າເຮົາກະເຮັດ ກງໃຈເນາະພີ່ນ້ອງ. ຄັນວ່າຊິເອົາບ້ານພໍ່ຕູ້ໂຈຍກໍໄກເຕີບເນາະພີ່ນ້ອງ 20 ກວ່າກິໂລພຸ້ນແຫຼະ ຈັ່ງຮອດບ້ານພໍ່ຕູ້ໂຈຍເພິ່ນເນາະພີ່ນ້ອງ. ກໍເລີຍວ່າຫາພັກແຖວນີ້ກ່ອນເນາະພີ່ນ້ອງ ຊຳໆ ແລ້ວວຽກແລ້ວງານນີ້ແຫຼະ ໄມ້ກໍໄດ້ເນາະພີ່ນ້ອງ 17 ໂຕ ເບິດ 1,020,000 ກີບເນາະພີ່ນ້ອງເນາະ. ໂຕນີ້ກໍເບິດໄປແລ້ວ 300,000 ຊື້ອັນສັງກະສີເນາະພີ່ນ້ອງ. ໜ້າຈະເບິດຫຼາຍເຕີບເນາະພີ່ນ້ອງເນາະ. ອັນນີ້ກໍໄດ້ເພື່ອສ້າງອັນນີ້ມາ ຖ້າວ່າໄດ້ຈ້າງສ້າງກໍອາດຈະສົມທົບກັນເຂົ້າມາອີກເນາະພີ່ນ້ອງເນາະ. ນີ້ເດ້ ທາງບ່າວພອນກໍນັ່ງຢູ່ນີ້ແຫຼະ ຍັງບໍ່ຈັກທາງໄປເນາະ. ອັນນີ້ເດ້ນີ້ ສະບາຍດີເດີບ່າວພອນ. ສະບາຍດີເນາະ. ເພິ່ນນັ່ງຕັດຄລິບເນາະ. ໄປ 6 ໂມງແລ້ວ 6 ໂມງແລ້ວບໍ່? 6 ໂມງກວ່າໆ ແລ້ວ. ໂອ້ ບໍ່ແມ່ນວ່າ 5 ໂມງປາຍໆ 6 ໂມງແລ້ວ. 6 ໂມງ 13 ແລ້ວໃດ໋ ຄິດວ່າຍັງເວັນໄດ໋. ໂອ້ ຖ້າບ່າວຫຼ້າເນາະ. ຖ້າວ່າບ່າວຫຼ້າບໍ່ມານີ້ ເຮົາຈະໄປພັກໃສບັດນີ້? ພຸ້ນແຫຼະ ບ້ານສະໜູນພຸ້ນ. ສະແດງວ່າ ໂອ້ ເພິ່ນໄປຮອດນີ້ກໍຄ່ຳເດ້ນີ້. ຄ່ຳ ມີແຕ່ວ່າຖ້າເພິ່ນມາກໍໄດ້ນີ້ ພັກເຮືອນພີ່ນ້ອງເພິ່ນກ່ອນ. ຫຼັງໃດ ຫຼັງນີ້ບໍ່? ຫັດຫຼັງນີ້ໄປບໍ່ໄກ ປະມານ 800-900 ແມັດ. ພໍໄດ້ມີບ່ອນພັກເນາະ. ເສີມສ້າງມາເຮັດອັນຕໍ່ເຕີມນີ້ແລ້ວເນາະ. ມື້ອື່ນຢາກເລັ່ງໆເນາະ. ແມ່ນ ເລັ່ງໃຫ້ມັນແລ້ວ ເພາະວ່າມັນຍາກ ມັນຍາກບ່ອນໄວ້ລົດນີ້ແຫຼະເນາະພີ່ນ້ອງ. ນີ້ເດ້ນີ້ ອາໄສໄວ້ລົດກະ ກະຕ໊ອບກະນອນໄດ້ຢູ່ຫ້າຫົກຄົນເນາະພີ່ນ້ອງ. ກະລຳບາກແດ່ຫັ້ນແຫຼະ ແຕ່ກະອົດໄປເນາະ ເພື່ອການເພື່ອງານເຮົາເນາະ. ແມ່ນ ເຮັດໃຫ້ມັນແລ້ວ ໃນເມື່ອຜູ້ໃຫຍ່ເພິ່ນມອບໝາຍມາແລ້ວກະເຮັດໃຫ້ມັນເຕັມທີ່ເນາະພີ່ນ້ອງ. ຫຼັງຈາກນັ້ນກະ ຖ້າວ່າເຮົາເຮັດໄວນີ້ກະ ບໍ່ພໍນີ້ຈ້າງເອົາບໍ່ ເຮັດຕາໜ່າງອັນນີ້ນະ? ແມ່ນໆ ຈ້າງເອົາ. ຖ້າມັນໄດ້ອ້ອມຕາໜ່າງຂັ້ນອີກຮອບ ແຮງປອດໄພ. ມັນກໍປອດໄພເນາະ ເຮັດປະຕູ ອັນນີ້ມັນຍັງໂລ່ງແຮງເນາະພີ່ນ້ອງ ມັນໂລ່ງ ເຮົາກະ ເຫັນບໍ່ ເຮືອນລຸງ ບໍ່ເລື່ອງສະຖານທີ່ ແປນເນາະ ຢູ່ໄດ໋ ໄຄກວ່າເກົ່າຫຼາຍ ຄືອົບອຸ່ນຂຶ້ນຫຼາຍເນາະ. ບັນຍາກາດຄ່ຳເລີຍພີ່ນ້ອງ ໃນກ້ອງນີ້ຄືຍັງເວັນໆໜຶ່ງ ບໍ່ແມ່ນບໍ່ໄດ້ເບິ່ງໂມງ ເມື່ອກີ້ນີ້ຄິດວ່າມັນຍັງເວັນ. FC ເພິ່ນເສຍດາຍໄມ້ແລ້ວບັດນີ້ນະ. ແມ່ນບໍ່? ເສຍດາຍໄມ້ແລ້ວ ໄມ້ງາມເກີນວ່າ ບໍ່ແມ່ນໄມ້ງາມເກີນເພິ່ນວ່າ. ກະເນາະພີ່ນ້ອງ ຈັກຊິວ່າໃດ ເພາະວ່າຖ້າວ່າຊິເອົາໄມ້ນີ້ເຮັດກະ ມັນກໍຕ້ອງລະດັບ 10 ລ້ານ ຈັກຊິແລ້ວ. ແມ່ນແຫຼະ. ອັນນີ້ເຮົາກໍເລັ່ງໆແບບໃຫ້ຄ່າວໆຫັ້ນນະ ໃຫ້ນ້ອງເບີຍເຂົາຢູ່ກ່ອນ. ຂະໜາດຊື້ໜ້ອຍດຽວຍັງເບິດລ້ານ ລ້ານໜຶ່ງເນາະ ລ້ານປາຍ. ຂະໜາດໄມ້ 17 ໂຕນະນີ້ ໄມ້ໜ້າ ໄມ້ 48 ໄດ້ ບໍ່ແມ່ນໄມ້ໜ້າ 10 ໄດ້ພີ່ນ້ອງ ໄມ້ແຄ່ໄມ້ເສັ້ນມັນຊື່ໆເນາະ. ແຕ່ກະ ຖ້າແມ່ນໄມ້ອັນ ໄມ້ຄາງໄມ້ຄືແຮງແພງເນາະ ເສັ້ນລະ 300,000 ກວ່າ 300,000 200,000 ເພິ່ນເວົ້າເນາະພີ່ນ້ອງ ໄມ້ 8 ແມັດນະ. ກະຟັງເບິ່ງເນາະ ແຕ່ມັນຊິເຮັດເອົາໃສ່ເນາະບໍ່ພອນ ຖ້າແມ່ນບໍ່ມີງົບປະມານໄປຕໍ່ກະໜ້າຈະເບິດຊ່ຳນີ້ເນາະ. ແມ່ນ ໆ ຖ້າມີງົບປະມານໄປຕໍ່ກະ ໄປຕໍ່ ໄປຕໍ່ເນາະພີ່ນ້ອງ ເຮັດເຮືອນເຮັດຊານໃຫ້ທາງນ້ອງເພິ່ນ. ຕອນນີ້ມີງົບປະມານແຄ່ອ້ອມຮົ້ວເນາະ. ແມ່ນ ອ້ອມຮົ້ວ ແລ້ວກໍທາງບໍ່ແຊນໄດ້ຕາໜ່າງ ບໍ່ແຊນເຮັດຕາໜ່າງ ແລ້ວກໍທາງບໍ່ແອນນີ້ເຮັດອັນໂຕນີ້ເນາະ. ແມ່ນ ຂອງບໍ່ແອນນີ້ເຮັດເກາະອັນນີ້ ວ່າ ທາງບໍ່ຫຼ້າກໍອາດຈະມີແບບເຮັດໂຄງຫຼັງຄານ້ຳບາດານ ແຕ່ວ່າຮົ້ວນີ້ ອັນແຕ່ວ່າເສົາເຮືອນນີ້ ຫາໄດ້ຍິນແວ່ວໆນະ ແຕ່ເພິ່ນຍັງບໍ່ທັນໄດ້ຕົກລົງໄດ້. ແຄ່ໄດ້ຍິນແວ່ວຊື່ໆເນາະ. ແມ່ນ ແຕ່ຍັງບໍ່ໄດ້ຟັນທົງວ່າໄດ້ແທ້ເນາະ ແຄ່ໄດ້ຍິນວ່າ ພໍມີຢູ່ເລັກໆນ້ອຍໆ. ກໍລະທັງໄປເນາະພີ່ນ້ອງ ເຮັດທີລະຂັ້ນຕອນ ເອົາຂັ້ນຕອນແລກໃຫ້ມັນສຳເລັດກະ ພໍໄດ້ຢູ່ ເຮັດຕໍ່ໄປເນາະ. ທະຍອຍໄປ ຢ່າງໜ້ອຍນ້ອງເພິ່ນມີບ່ອນດັງຟືນດັງໄຟ ຖ້າວ່າເຮົາບໍ່ໄດ້ເຂົ້າມາເນາະ ມີນ້ຳບາດານໃຊ້ ໂຊລາເຊວບໍ່ເນາະ ໃນຈາກນີ້ໂຊລາເຊວເອົາມາເພີ່ມອີກອັນໜຶ່ງເນາະ. ມັນຈັ່ງແຈ້ງ ໂຊລາເຊວດອກດຽວ ມັນບໍ່ຄ່ອຍແຈ້ງປານໃດ. ເຂົາຢາກໃຫ້ມັນແຈ້ງສີ່ມຸມ 360 ອົງສາ ກໍລະດັບສີ່ດອກ. ບໍ່ ສອງກະໂອເຄນະ ບ່ອນນີ້ ບ່ອນນີ້ ທາງຫຼັງບໍ່ ສາດມາພີ້ ມາຫັ້ນ ແມ່ນ ເຮືອນລຸງໂຈ້ຍນີ້ມີສອງ ມີສາມ ສອງ ຫຼືວ່າເອົາຂຶ້ນຕິດຢູ່ຕົ້ນໄມ້ນີ້ບໍ່ ມັນສູງ ຕິດໃສ່ບ່ອນນີ້ເນາະ ນີ້ ໃຫ້ມັນເຍືອງສາດ ມັນຊິຮຸ່ງທົ່ວເບິດເດ້ນີ້ ໄດ້ໂຕອັນ 400 ວັດນະ. ນີ້ເນາະພີ່ນ້ອງ ເອົາຂຶ້ນໄວ້ໃນນີ້ ມັນເຍືອງສາດ ມັນຮຸ່ງເບິດແຫຼະແຖວນີ້. ແຕ່ວ່າມັນກໍບໍ່ໄກເຮືອນຄົນປານໃດ ກໍໂອເຄຢູ່. ເຊິ່ງແມ່ນວ່ານ້ຳເພິ່ນນີ້ ໂອ້ ຄັກຢູ່ ຄືຫຼັກຮົ້ວນີ້ກໍງາມເນາະ. ຫຼັກ 20,000 ເພິ່ນວ່າ. ໂອ້ ຄັນໄດ້ເທົ່ານີ້ເບິດກໍໂອເຄຢູ່ ນີ້ ຄັກຢູ່ເນາະພີ່ນ້ອງ. ນີ້ມີແຕ່ໄມ້ແກ່ນເດ້ນີ້ ນີ້ ຕົວນັ້ນນ້ອຍແຮງເກີນ ໂຕ ຕົວນີ້ກໍນ້ອຍເກີນໄປເນາະພີ່ນ້ອງ ອັນນີ້ກໍໄດ້. ນີ້ແຫຼະເນາະພີ່ນ້ອງ ບັນຍາກາດຍາມແລງໆ ບ່າວພອນເພິ່ນກໍຊິເຮັດປານນີ້ເນາະ. ທີແລກໆ ບ່າວແອນຄິດວ່າດິນຮອດພຸ້ນໃດ ທີແລກໆ ບໍ່ໄດ້ ບໍ່ແມ່ນເນາະພີ່ນ້ອງ. ເພິ່ນດຸດໃຫ້ມັນແປນຊື່ແລ້ວເພິ່ນກະແທກ. ໂອ້ ເສຍເງິນຫຼາຍເຕີບດຸດກະເນາະ. ແທນທີ່ໃຫ້ເພິ່ນດຸດໂຕນີ້ລົງມາໃສ່ ມັນຈັ່ງສູງເນາະພີ່ນ້ອງ. ອັນນີ້ກະດິນ 15 ຄູນ 16 ແມັດໜຶ່ງເນາະພີ່ນ້ອງ ປະມານນີ້ແຫຼະນີ້. ບັນຍາກາດກະແລງໆ ດຽວກະທາງເຮົາກະໜ້າຈະໄປຫາກິນເຂົ້າກິນນ້ຳພຸ້ນແຫຼະເນາະພີ່ນ້ອງເນາະ ເພາະມັນຄ່ຳແລ້ວ ຫາບ່ອນຢູ່ບ່ອນເຊົາກ່ອນເນາະພີ່ນ້ອງ. ຖ້າວ່າບໍ່ມີບ່ອນຢູ່ບ່ອນເຊົານີ້ ໂອ້ ລຳບາກຫຼາຍເນາະພີ່ນ້ອງ. FC ເພິ່ນກະຢ້ານຄົນລັກໄມ້ກະປານນີ້ ເພິ່ນວ່າ ໜ້າຈະບໍ່ລັກດອກເນາະພີ່ນ້ອງເນາະ. ເພິ່ນຈັກຊິວ່າຈັ່ງໃດ ເພິ່ນຊິລັກໄປເຮັດຫຍັງເນາະ. ບັນຍາກາດຈັ່ງຊີ້ແຫຼະເນາະພີ່ນ້ອງ. ມາກະລົດຄົນລະຄັນ ເພາະວ່າມາຄົນລະທາງເນາະພີ່ນ້ອງ. ລົດບ່າວແອນກະປ່ຽນແລ້ວກະຍັງແຕກຄືເກົ່າ ຕ້ອງໄດ້ປ່ຽນໃໝ່ອີກຄືເກົ່າ. ສົກອັນນີ້ ປ່ຽນກະແພງເກີນໄປ ຂ້າງລະ 700,000 ຂ້າງລະ 800,000 ກວ່າບາດ ສົກໜ້ານະພີ່ນ້ອງ. ມື້ໜ້າບ່າວແອນກະແປງແລ້ວ ລົດ 200,000 ປາຍ ສົກໜ້າມັນ ແຕ່ມັນກະຍັງບໍ່ເຊົາຄືເກົ່າ ມັນຊຶມ ສົກໜ້າມັນນີ້ເດ້ ຈົນເອົານັອດຫັນໃສ່ໃນພື້ນມັນນະພີ່ນ້ອງ. ສົກໜ້າມັນແຫຼະນີ້ ນີ້ນະພີ່ນ້ອງ ມັນແຕກເບິດເລີຍ. ບ່າວແອນເອົາກຽວຫັນໃສ່ ມັນຫັນບໍ່ໄດ້ນີ້ເດ້ ກຽວຫັນໃສ່ ເປືອງນ້ຳມັນ. ລົດເວັບໄທນີ້ພີ່ນ້ອງເອີຍ ໃຜຊິຊື້ ຊື້ລົດເວັບໄອເດີ ເປືອງນ້ຳມັນຂະໜາດເລີຍ ມື້ລະແສນກວ່າ ແສນກວ່າ. ມັນກິນຄັ້ງດຽວກ່ອນຊິປ່ຽນເນາະພີ່ນ້ອງ ຄັ້ງນີ້ຫ້ອຍເບິດ ຄັ້ງນີ້ພັດບີເບິດ ກະຢ່າມັນເນາະພີ່ນ້ອງ ບໍ່ເປັນຫຍັງ ກະຕ່ານີ້ກະສູ້ຊົນຂະໜາດ ສູ້ຊົນ ເພື່ອງານຕາເຮັດອັນນີ້ພີ່ນ້ອງ ເພິ່ນມອບໝາຍມາກະສູ້ຊົນ. ໃນໃຈນີ້ກະຢາກໄດ້ເວັບໄອພຸ້ນແຫຼະເນາະພີ່ນ້ອງ. ເວັບໄອມືສອງນີ້ກະ ໂອ້ ຂີ່ມ່ວນຢູ່ ລາຄາ 26 27 ກັບພີ່ນ້ອງ FC ຊື້ໃຫ້ນີ້ຄັກຢູ່ ມີຜູ້ໃຫຍ່ໃຈດີຊື້ໃຫ້ນີ້ເນາະພີ່ນ້ອງ. ໂອ້ ຄ່ຳແລ້ວ ໂອ້ ລັກເຄືອຂ່າຍກະໃກ້ໆແລ້ວພີ່ນ້ອງ ພໍແຕ່ບໍ່ຢາກແຮງປານໃດ. ນີ້ເດ້ ລັກເຄືອຂ່າຍ ແຕ່ເຮືອນນ້ອງອາເບີຍໄປເນາະພີ່ນ້ອງ. ໃກ້ ຖືວ່າໃກ້ ໃກ້ຫຼາຍ ແຕ່ພໍ່ແມ່ພີ່ນ້ອງ FC ອາດຈະບໍ່ໄດ້ມາສຳຜັດຕົວຈິງ ຄິດວ່າມັນໄກເນາະພີ່ນ້ອງ ທີ່ແທ້ມັນບໍ່ໄດ້ໄກນີ້ເດ້ ເຮືອນນີ້ ເປີດຕູ້ຕຶ້ມໆໆຢູ່ນີ້ ເຮືອນເນາະພີ່ນ້ອງ ເຮືອນແຕ່ທີ່ໄວ້ນີ້ແຫຼະນີ້ ແລ້ວເຄືອຂ່າຍກະສາມຫຼັກນີ້ ເຮືອນເບິດເລີຍນີ້ເນາະພີ່ນ້ອງເນາະ. ໄປໂຊນນີ້ກະເຮືອນເບິດນີ້ ໃກ້ໆນີ້ ເຮືອນອັນນີ້ກ່ອນເນາະພີ່ນ້ອງເນາະ. ອັນນີ້ກະເປັນປ່າເລັກໆນ້ອຍໆເນາະພີ່ນ້ອງ. ຄັນເປັນເຮືອນເບິດແຖວນີ້ຕໍ່ໄປ ມັນອາດຈະເປັນເຮືອນເບິດເນາະພີ່ນ້ອງ ເພາະວ່າເພິ່ນເຮັດທາງຕັດເບິດແຖວນີ້ ທາງຕັດໝູ່ບ້ານເຂົ້າໄປພຸ້ນ ຊອຍນະມີເບິດເນາະພີ່ນ້ອງ ທາງກະໄດ້. ເອົາເນາະພີ່ນ້ອງ ຖ້າບ່າວຫຼ້າ ບໍ່ຮູ້ວ່າເພິ່ນຊິມາຍາມໃດ ເພາະວ່າທາງເຮົານີ້ອາໄສແຕ່ຮັກແຕ່ເຮືອນຍາດເພິ່ນເນາະ. ໂອ້ ຄ່ຳແລ້ວ ທາງນ້ອງອາເບີຍກະຈັກໄປທາງໃດ ປັ່ນລົດຖີບຈັກໄປທາງໃດເນາະພີ່ນ້ອງ. ຕາມພາສາເດັກນ້ອຍຫັ້ນແຫຼະເນາະພີ່ນ້ອງ ເດັກນ້ອຍເພິ່ນຍັງບໍ່ຈັກຄົງຈັກຄວາມເນາະພີ່ນ້ອງ ກະມີແຕ່ວ່າບອກສອນເອົາຫັ້ນແຫຼະ ທາງເຮົາກະໄດ້. ເດັກນ້ອຍມັນຍັງບໍ່ຈັກຢາກໄດ້ຢາກມີດອກເດັກນ້ອຍ ຢູ່ໃສກະຢູ່ໄດ້ ຂໍແຕ່ວ່າອີ່ມທ້ອງແລ້ວພໍ ເດັກນ້ອຍນະພີ່ນ້ອງ ເພິ່ນບໍ່ໄດ້ຄິດອີ່ຫຍັງມາກມາຍດອກເດັກນ້ອຍເນາະພີ່ນ້ອງ. ໂອເຄ ສຳລັບຄລິບນີ້ກະຊິພາກັນໄປກິນເຂົ້າແລ້ວແຫຼະພີ່ນ້ອງເອີຍ ຢາກເຂົ້າແລ້ວ ມັນກະຄ່ຳແລ້ວໄດ໋. ໄປໆ ໄປກິນເຂົ້າໄປ ຈັກໜ້ອຍຄ່ຳແຮງບໍ່ມີບ່ອນກິນເຂົ້າໄດ໋ນີ້. ນະ ກິນເຂົ້າກິນນ້ຳກ່ອນ. ໄປກິນຢູ່ໃສລະບາດນີ້? ພຸ້ນແຫຼະ ທາງພຸ້ນແຫຼະ. ແຖວທາງແຖວຫຍັງພຸ້ນບໍ່? ແຖວບ່ອນເຮົາໄປເວັດນີ້ແຫຼະ ແຖວນີ້ແຫຼະ. ເພິ່ນໜ້າຈະບໍ່ປິດຕິ ຮ້ານເຝີຮ້ານເຟກະໄດ້ ຮ້ານເຂົ້າປົງເຂົ້າປຽກ. ນີ້ເດ້ ເຂົ້າກະຖືເຂົ້າມານຳເລີຍພີ່ນ້ອງເອີຍ ປະຢັດງົບປະມານ. ສິ່ງໃດທີ່ພໍແກ້ໄຂໄດ້ກະແກ້ໄຂໄປກ່ອນໄດ໋. ອາດຈະຟຸມເຟືອຍກະ ໂອ້ ເບິດໄດ໋ ຂະໜາດນີ້ຍັງເບິດໄດ໋ນີ້ເນາະພີ່ນ້ອງ. ພໍໄດ້ໃຊ້ພໍໄດ້ຈ່າຍ ຖ້າວ່າເຮົາປະຢັດກະນະ. ໂຊລາເຊວກະຮຸ່ງເລີຍເນາະ. ຂອງບໍ່ຫ້ອຍຢູ່ພຸ້ນ. ດຽວ. ຖ້າບໍ່ຫຼ້າເພິ່ນມາຮອດໃສເລີຍ? ຢູ່ດົງມຸດ ເພິ່ນຊິມາ. ໄປກິນເຂົ້າ ໄປ ໄປກິນເຂົ້າກ່ອນເນາະພີ່ນ້ອງ. ກໍບັນຍາກາດກິນເຂົ້າໄປຕາມທາງເນາະພີ່ນ້ອງ. ດຽວບ່າວແອນຈະຖ່າຍບັນຍາກາດບ່ອນໄປຫາກິນເຂົ້າໃຫ້ເບິ່ງເດີພີ່ນ້ອງເດີ. ໄປກິນເຂົ້າພີ່ນ້ອງ ຄ່ຳແລ້ວ ຫາບ່ອນກິນເຂົ້າກິນນ້ຳກ່ອນ ຫາບ່ອນນອນກ່ອນ ມື້ນີ້ຈັກຊິນອນທາງໃດ. ຄັນບ່າວຫຼ້າບໍ່ມານີ້ກໍບໍ່ມີບ່ອນນອນແລ້ວພີ່ນ້ອງເອີຍ ອາດຈະໄດ້ກັບອອກບ້ານພໍ່ຕູ້ໂຈຍພຸ້ນແຫຼະ ຖ້າບ່າວຫຼ້າບໍ່ມາ. ຄ່ຳແລ້ວ ນີ້ເດ້ ມີທາງເບິດ ນີ້ທາງຕັດບ້ານເນາະພີ່ນ້ອງ. ນີ້ແຫຼະ ທາງກໍໄດ້ ນີ້ເດ້ ເຮືອນຊານຄົນ ບໍ່ໄດ້ໄກເດ້ພີ່ນ້ອງເອີຍ ໃກ້ໆ ນີ້. ບັນຍາກາດໄປຫາກິນເຂົ້າກິນນ້ຳຍາມແລງໆ ກໍບໍ່ຮູ້ວ່າຊິມີຢູ່ຫຼືບໍ່ບ່ອນກິນເຂົ້າກໍໄດ້ ຄັນບໍ່ມີກໍຈະກິນທາງໃດເດ້ບາດນີ້. ນີ້ ບ່ອນຊື້ກໍມັນບໍ່ໄກປານໃດເນາະພີ່ນ້ອງ ແຕ່ວ່າມັນກໍບໍ່ຈັກຄົບປານໃດຫັ້ນແຫຼະ ມັນເປັນບ້ານນອກບ້ານນາ ວ່າແຕ່ໝູ່ບ້ານຕໍ່ໝູ່ບ້ານຊື່ໆ ມັນບໍ່ໄດ້ເປັນໃນເມືອງ. ນີ້ແຫຼະພີ່ນ້ອງ ເພິ່ນກໍເລີ່ມປິດຮ້ານແລ້ວຄັບ ຮ້ານຂາຍໂທລະສັບກໍມີສອງຮ້ານນະພີ່ນ້ອງ. ນີ້ແຫຼະບ່ອນເຮົາເລາະຫາກິນເຂົ້າກິນນ້ຳ ມີຢູ່ບໍ່? ຍັງບໍ່ມີເດີ ຍັງປິດເບິດແລ້ວຈັກ ຄືບໍ່ເຫັນມີອີ່ຫຍັງ. ມີຫຍັງ ມີແຕ່ອາຫານສຳເລັດບໍ່? ມີສົ້ມຕຳຫັ້ນແຫຼະ. ນີ້ແຫຼະພີ່ນ້ອງ ຕະຫຼາດກໍໄດ້ປະມານນີ້ເນາະ ມັນກໍຕະຫຼາດບໍ່ໃຫຍ່ປານໃດ. ຊິຊື້ໄປກິນຢູ່ໃສນີ້? ມີບ່ອນຕຳບໍ່? ຮ້ານຂາຍເຄື່ອງຂາຍຂອງ ມີເທົ່ານີ້ແຫຼະ ມັນບໍ່ຫຼາຍປານໃດ. ຕະຫຼາດບໍ່ມີ ເບິດແລ້ວ. ເບິ່ງແຖວນີ້ກ່ອນເນາະ ມີບໍ່ ຫຼືວ່າຈັ່ງໃດ. ມັນປິດຢູ່ ຮ້ານຂາຍເຝີ. ເລາະຫາບ່ອນກິນເຂົ້າເນາະພີ່ນ້ອງ. ເບິດແລ້ວ ເບິດຕອນນີ້ເນາະພີ່ນ້ອງ. ຖາມມາຮອດກ່ອນເນາະ. ໂອເຄ ປະມານນີ້ເນາະພີ່ນ້ອງ ສຳລັບຄລິບນີ້ກະບໍ່ໄດ້ມີເລື່ອງຫຼາຍເນາະ ແວະແລ່ນຫາຊື້ຂອງຢູ່ຂອງກິນຍາມແລງໆຫັ້ນແຫຼະ ວ່າຊິມີຫຍັງແດ່ກິນ. ໄຂ່ຕົ້ມສຸກແລ້ວບໍ່ນະ? ຂາຍໄປໄດ້ນະ? ເອົາ 20 ພັນ. ຍັງບໍ່ສຸກ ຍັງບໍ່ໄດ້ສຸກບໍ່? ເອີ ຄິດວ່າສຸກເອງ. ປີ້ງກໍແປັບດຽວແຊບ. ເອົາເງິນທອນກ່ອນ ເຕັ້ນເອົາເບິ່ງວ່ານີ້. ໄປກິນຢູ່ໃສນີ້? ຮະ? ເກົ່າບໍ່? ມັນເກົ່າບໍ່? ເກົ່າບໍ່? ພໍແລ້ວ. ໝາກແຈ່ວພິກຊື້ແຫຼະ. ໂອ້ ເອົານ້ຳກ່ອນ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ. ເອົາ ພີ່ນ້ອງ ກໍໄດ້ຄົບແລ້ວນະ ພັກກ່ອນນະພີ່ນ້ອງ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຂໍຈົບຄລິບເອົາໄວ້ພໍ້ກັນຄລິບໜ້າ ຄລິບໜ້າເດີພີ່ນ້ອງເດີ. ໄປກິນເຂົ້າກ່ອນ. ສະບາຍດີແຫຼະ ສະຫວັດດີ.